ໃນປີ 2019 ເສຍຊີວິດ 1000 ກວ່າຄົນ ຍ້ອນລົດຕຳກັນ. ທ່ານຜູ້ຊົມ, ອຸບັດຕິເຫດເປັນສິ່ງທີ່ບໍ່ມີໃຜປາດຖະໜາຢາກໃຫ້ເກີດຂຶ້ນ, ແຕ່ກໍບໍ່ໝາຍຄວາມວ່າຈະຫຼີກລ່ຽງບໍ່ໄດ້ ຖ້າທຸກຄົນຊ່ວຍກັນ, ເປັນຕົ້ນ ເມົາແລ້ວບໍ່ຂັບ, ຂັບດ້ວຍຄວາມລະມັດລະວັງ, ຄ່ອຍໄປຄ່ອຍມາ, ໃຫ້ກຽດເຊິ່ງກັນແລະກັນ, ບໍ່ລັດໜ້າແຊງຫຼັງໂດຍບໍ່ຮັບປະກັນ. ທັງໝົດນີ້ ຖ້າທຸກຄົນຮ່ວມມືກັນ ກໍຈະສາມາດຫຼຸດຜ່ອນການເກີດອຸບັດຕິເຫດທາງທ້ອງຖະໜົນ ຫຼືຢ່າງໜ້ອຍກໍຊ່ວຍຫຼຸດຜ່ອນຄວາມຮຸນແຮງຂອງອຸບັດຕິເຫດ. ອີກຄັ້ງໜຶ່ງທີ່ຕ້ອງເອົາຕົວເລກທີ່ບໍ່ເພິ່ງປາດຖະໜາອອກຂ່າວ ເພື່ອເປັນການເຕືອນສະຕິໃຫ້ທຸກຄົນໃນປີ 2020 ຍອດຜູ້ບາດເຈັບ ແລະ ເສຍຊີວິດຈາກອຸບັດຕິເຫດຫຼຸດລົງ, ເຊິ່ງຕາມລາຍງານຈາກກົມຕຳຫຼວດຈະລາຈອນໃຫ້ຮູ້ວ່າ ໃນຕະຫຼອດໄລຍະ 1 ປີຜ່ານມາ, ອີງຕາມສະຖິຕິອຸບັດຕິເຫດທົ່ວປະເທດ 2019 ມີອຸບັດຕິເຫດເກີດຂຶ້ນໃນຂອບເຂດທົ່ວປະເທດເພີ່ມຂຶ້ນ ແລະ ສ້າງຄວາມເສຍຫາຍຢ່າງຫຼວງຫຼາຍແກ່ຊີວິດ ແລະ ຊັບສິນຕ່າງໆຂອງຜູ້ໃຊ້ລົດໃຊ້ຖະໜົນ. ຍ້ອນອຸບັດຕິເຫດເກີດຂຶ້ນທັງໝົດ 6616 ຄັ້ງ, ເຮັດໃຫ້ມີຜູ້ເສຍຊີວິດທັງໝົດ 1134 ຄົນ, ບາດເຈັບ 10644 ຄົນ, ພາຫະນະເປ່ເພ 11642 ຄັນ, ສ້າງຄວາມເສຍຫາຍທັງໝົດ 101 ຕື້ກວ່າກີບ. ໃນນັ້ນ, ແຂວງທີ່ເກີດອຸບັດຕິເຫດຫຼາຍກວ່າໝູ່ແມ່ນນະຄອນຫຼວງວຽງຈັນ ຈຳນວນ 1250 ຄັ້ງ, ມີຜູ້ເສຍຊີວິດທັງໝົດ 235 ຄົນ, ບາດເຈັບ 1888 ຄົນ ແລະ ພາຫະນະເປ່ເພ 2444 ຄັນ, ສ້າງຄວາມເສຍຫາຍຫຼາຍກວ່າ 15 ຕື້ກີບ. ໃນປັດຈຸບັນໄດ້ດຳເນີນຄະດີແລ້ວ 579 ກໍລະນີ, ໂຈະການດຳເນີນຄະດີ 360 ກໍລະນີ, ສັບມ້ຽນ 6719 ກໍລະນີ ແລະ ໄດ້ສົ່ງຕໍ່ໄປດຳເນີນທີ່ໄອຍະການຈຳນວນ 589 ກໍລະນີ. ຜ່ານການສືບສວນສອບສວນເຫັນວ່າ ສາເຫດທີ່ພາໃຫ້ເກີດອຸບັດຕິເຫດສ່ວນຫຼາຍແມ່ນມາຈາກບໍ່ມີໃບຂັບຂີ່ຈຳນວນ 3218 ຄັ້ງ, ດື່ມເຫຼົ້າ 1662 ຄັ້ງ, ອາຍຸບໍ່ເຖິງ 864 ຄັ້ງ ແລະ ສາເຫດອື່ນໆອີກ 1567 ຄັ້ງ. ໃນນັ້ນ, ພາກສ່ວນຮ່ວມເກີດອຸບັດຕິເຫດມີທັງໝົດ 14513 ຄົນ ເຊັ່ນ ປະຊາຊົນ 5670 ຄົນ, ກຳມະກອນ 3021 ຄົນ, ນັກຮຽນ 2682 ຄົນ, ພະນັກງານ 1590 ຄົນ, ທະຫານ 547 ຄົນ, ຕຳຫຼວດ 284 ຄົນ ແລະ ຊາວຕ່າງປະເທດ 719 ຄົນ. ສຸດທ້າຍນີ້, ຝາກຜູ້ໃຊ້ລົດໃຊ້ຖະໜົນທຸກຄົນ ຈົ່ງເພີ່ມຄວາມລະມັດລະວັງໃນການຂັບຂີ່, ບໍ່ໃຫ້ປະໝາດຂາດສະຕິ. ອັນສຳຄັນແມ່ນຮັກສາກົດລະບຽບຈະລາຈອນ, ໃຫ້ກຽດເຊິ່ງກັນແລະກັນໃນທ້ອງຖະໜົນ ເພື່ອຄວາມປອດໄພຂອງຕົວເຮົາເອງ, ຄອບຄົວ ແລະ ສັງຄົມ. ຂໍຂອບໃຈ. ຂ່າວ ເທ.